ຝາກເຖິງທຸກຄົນເນາະ, ຝາກເຖິງອ້າຍນ້ອງເຮົາທຸກຄົນທີ່ກຳລັງສູ້ຊີວິດໃນຕອນນີ້. ບຸນຈືດເຊື່ອວ່າ ຫຼາຍໆຄົນອອກຈາກບ້ານຈາກເມືອງຂອງຕົວເອງ ເພື່ອໄປເຮັດວຽກເຮັດງານໃນຕົວເມືອງໃຫຍ່, ເປັນເດັກບ້ານນອກທີ່ອອກຈາກບ້ານ ທີ່ສູ້ຊີວິດດ້ວຍຕົວຄົນດຽວ ເພື່ອຊີວິດທີ່ດີກວ່າເກົ່າ. ເຮົາຈາກບ້ານ, ຈາກພໍ່ຈາກແມ່ ເພື່ອຄວາມຝັນຂອງຕົວເອງ, ເປົ້າຂອງຕົວເອງ. ເປົ້າຂອງທຸກໆຄົນນັ້ນກໍຄືເງິນ. ການຫາເງິນມັນບໍ່ໄດ້ງ່າຍຢ່າງທີ່ຄິດເລີຍ. ເຮົາຕ້ອງມີຄວາມອົດທົນ, ອົດກັ້ນ, ພະຍາຍາມເຮັດທຸກວິທີທາງທີ່ສຸດຈະລິດ ເພື່ອໃຫ້ໄດ້ເງິນມາ ເພື່ອລ້ຽງຕົວເອງ ແລະ ຄອບຄົວ. ສະນັ້ນແລ້ວ, ບຸນຈືດຢາກໃຫ້ທຸກຄົນມີ ນັ້ນກໍຄືຄວາມອົດທົນ, ອົດທົນກັບເພື່ອນຮ່ວມງານ, ອົດທົນກັບວຽກງານທີ່ເຮັດ, ອົດທົນກັບຫົວໜ້າງານ, ອົດທົນກັບສິ່ງຕ່າງໆທີ່ເຮົາພົບເຈີໃນທຸກໆມື້. ຈົ່ງມີຄວາມອົດທົນໃຫ້ຫຼາຍໆ, ເພາະຄວາມອົດທົນນັ້ນຈະພາໃຫ້ເຮົາຜ່ານຜ່າອຸປະສັກຕ່າງໆທີ່ເຮົາເຈີໄດ້. ຄວາມອົດທົນນັ້ນແຫຼະທີ່ເຮັດໃຫ້ເຮົາກ້າວຂ້າມອຸປະສັກຕ່າງໆໃນຊີວິດໄດ້. ຖ້າເພື່ອນໆມັກຄວາມຮູ້ດີໆແບບນີ້, ຢ່າລືມກົດຕິດຕາມບຸນຈືດໄວ້ ເພື່ອທີ່ຈະບໍ່ພາດຄວາມຮູ້ດີໆແບບນີ້ຈາກບຸນຈືດ. ສູ້ໄປ, ບຸນຈືດເປັນກຳລັງໃຈໃຫ້.